ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພາເລາະ ພໍ່ແມ່ພີ່ນ້ອງ. ມື້ນີ້ກະມາເຮືອນເອື້ອຍພອນວິໄລ ພໍ່ແມ່ພີ່ນ້ອງ, ເຊິ່ງກະບ່າວນົງບໍ່ໄດ້ມາຫາເກືອບເປັນສັບດາແລ້ວເນາະ. ມື້ນີ້ກໍເລີຍໄດ້ມາຢ້ຽມຢາມຖາມຂ່າວ ບໍ່ໄດ້ມາດົນ. ເຊິ່ງກະຊ່ວງນີ້ກະ ຊ່ວງໜຶ່ງກະມາກະບໍ່ພໍ້ແມ່ເພິ່ນເນາະ ພໍ້ແຕ່ເດັກນ້ອຍ. ແຕ່ມາຊຸດນີ້ກະເລີຍເຫັນທຸກຢ່າງກະປ່ຽນໄປຫຼາຍ ພໍ່ແມ່ພີ່ນ້ອງເນາະ. ໂອ້ ເຫັນຜ້າກະຈາດເພິ່ນ ໜ້າຈະແອ້ມເຮືອນເພິ່ນນີ້ແຫຼະ ພໍ່ແມ່ພີ່ນ້ອງເນາະ. ດຽວເຮົາຊິໄປຖາມຂ່າວຄາວເພິ່ນ. ບັນຍາກາດຕອນນີ້ກະຄຶ້ມໆ ພໍ່ແມ່ພີ່ນ້ອງ ບໍ່ຄ່ອຍແດດປານໃດ. ຊ່ວງເຊົ້ານີ້ໄປເຮືອນເອື້ອຍລອຍເພິ່ນ ແດດພໍດີ ອາກາດພໍດີອຸ່ນໆ, ແຕ່ຊ່ວງນີ້ເລີ່ມເຢັນແລ້ວ ອາກາດແບບ 2 ໂມງແລ້ວເລີ່ມເຢັນແລ້ວ ພໍ່ແມ່ພີ່ນ້ອງນະ ເລີ່ມເຢັນແລ້ວ. ກາງຄືນນີ້ອາກາດໜາວແຮງເນາະ. ພໍດີບ່າວນົງກະມາຢ້ຽມຢາມຖາມຂ່າວເພິ່ນເນາະ. ໄປ ກ່ອນອື່ນກະຝາກກົດໄລ ກົດແຊ ກົດຕິດຕາມ ທຸກກຳລັງໃຈ ທຸກຄອມເມັນ ທຸກກົດໄລ ກົດແຊ ຄືກຳລັງໃຈຂອງບ່າວນົງ ພໍ່ແມ່ພີ່ນ້ອງ. ຂອບອົກຂອບໃຈ ຂອບພະຄຸນຫຼາຍໆເນາະ. ອັນນີ້ກະຄືເຮືອນຂອງເອື້ອຍພອນວິໄລເນາະ. ໜ້າຈະພໍດີເຫັນອ້າຍເພິ່ນສຳພາດຢູ່ ພໍ່ແມ່ພີ່ນ້ອງ. ປາດ ອາກາດກໍໜາວໆ ຊ່ວງນີ້. ເດັກນ້ອຍກໍ ໂອ້ ໄດ້ເສື້ອງາມແທ້ອ້າຍນີ້. ອ້າຍແປັງຫວາ ໄດ້ເສື້ອງາມເລີຍພີ່ນ້ອງ. ເສື້ອກັນໜາວ. ອ້າຍເພິ່ນກຳລັງສຳພາດພໍດີ. ປາດ ສະບາຍດີເດີບ່າວຈອຍ. ໂດຍ ສະບາຍດີ ໂດຍ ສະບາຍດີ. ໂອ້ ໄດ້ຂອງໃໝ່ແລ້ວເນາະ. ໄດ້ຂອງໃໝ່ ຍັງໄດ້ຂອງໃໝ່ນະ. ນີ້ແລ້ວນີ້. ອໍ ມາດົນແລ້ວບໍ່? ບໍ່ແລ້ວ ກໍເອົາມາ ເອົ້າ ສັກພັກໜຶ່ງ. ໂອ້ ເຫັນບໍ່ວ່າລາວນະ? ບໍ່ເຫັນ ເຮືອນເອື້ອຍແດງກໍບໍ່ເຫັນ. ແລ້ວມາແຕ່ພຸ້ນເລີຍ? ແມ່ນ ໄປທາງລັດ ມາແຕ່ເມືອງຊົນ ແລ້ວກໍເລີຍລັດມາທາງນີ້. ລັດໝ່ອງໃດໝ່ອງຫັ້ນນະ? ຄືເຂົາບໍ່ຈັກ. ມັນຊິເປັນຮ່ອງໆນ້ອຍໆເນາະ ທາງໄປໝ່ອງ ຄຳປາເນ. ມັນຊິໄວກວ່າ ທາງນີ້ມັນເວີ້ງ ເວີ້ງເດ້ເນາະ. ແຕ່ທາງບໍ່ດີ ແຕ່ຄ່ອຍໄປກໍຮອດຄືເກົ່າ. ຂາເຂົ້າກໍຊິກັບທາງເກົ່າບໍ່ ຫຼືວ່າໂຄ້ງ? ກັບທາງນີ້. ອໍ ເດີ ບໍ່ໂຄ້ງພີ້ ບໍ່ ໄກໂພດ. ແຕ່ເພິ່ນຊິແອ້ມມື້ໃດອ້າຍມື້ນີ້? ໂອ້ ໂດຍໆ ໂອ້ ຄັກ ໃຊ້ລົດໄຖມາເນາະ. ເອົາ ອ້າຍລາວເພິ່ນຊື້ມາບໍ່? ໂອ້ ໃຊ້ລົດໄຖມາ. ບໍ່ແລ້ວ ໃຊ້ລົດກະບະລາວໄດ໋ນີ້. ບໍ່ ໃຊ້ລົດກະບະເພິ່ນມາໂລດ. ໂອ້ ແຜ່ນຈັກພັນເນາະອັນນີ້? ບໍ່ຮູ້ວ່າໄດ໋ ຮອດບໍ່ ແປດ? ແຜ່ນລະແສນ ແຜ່ນລະແສນ. ໂອ້ ແຜ່ນລະແສນເລີຍບໍ່? ແຜ່ນລະແສນເດ້. ອໍ ໂອ້ ຖືວ່າແພງເຕີບເນາະ. ລ້ານໜຶ່ງ ລ້ານໜຶ່ງ. ອັນນີ້ຜູ້ໃດອັນນີ້? ນ້ອງ ນ້ອງເຈົ້າບໍ່? ໂອ້ ຫາກະເຫັນໜ້າ ແຕ່ກີ້ມັນຢູ່ນາເນາະ. ຢູ່ນາ. ໂອ້ ນ້ອງ ສະແດງກໍເປັນນ້ອງຂອງເອື້ອຍພອນວິໄລຄືກັນ. ອໍ ນ້ອງຫຼ້າບໍ່? ໂອ້ ນ້ອງຫຼ້າ. ໂອ້ ເພິ່ນກໍມີນ້ອງຫຼ້າ ຍັງໜຸ່ມຍັງນ້ອຍຢູ່ ໃຫ້ເພິ່ນເນາະ ເນາະ. ນ້ອງລາວຍັງຫຼາຍ ຍັງຢູ່ເທິງກໍມີເດ້. ຍັງອີກບໍ່? ຍັງຜູ້ເກີ ຜູ້ເກີນ້ອຍກວ່ານີ້. ນ້ອຍກວ່ານີ້. ໂອ້ ຊ່ຳກັນນັ້ນແຫຼະ. ຊ່ຳກັນ. ຢູ່ເທິງເຮືອນນະ. ແລ້ວເບິ່ງຮົ່ມແລ້ວກໍຈັກບາດ. ໜາວເນາະ. ດຽວກໍຊິລອງໄປສ່ອງເບິ່ງ. ໂອເຄ ໂອເຄ ໂອເຄ. ລາວຊິຮ້າຍບໍ່ຈັກ. ບໍ່ຮ້າຍດອກ. ບໍ່ຮ້າຍດອກ ລາວເວົ້າບໍ່ເປັນເນາະ. ລາວເວົ້າບໍ່ເປັນ. ອ້າວ ບໍ່ໄດ້ມາດົນຄືກັນນີ້ກະ ເກືອບເປັນ ມາຕອນນັ້ນເຫັນແຕ່ບັກຄຳ ອາແປັງກັບອາປອງບໍ່? ຮະ? ອາແປັງກັບອາຂາວ ກັບສະໝິງ ເປັນອາທິດແລ້ວບໍ່ໄດ້ມາ. ໂອ້ ມື້ອື່ນ ມື້ຮືນີ້ມຸງເນາະ ແອ້ມເນາະ. ໂດຍ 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 ຄັກໆໆ. ຕັດໄມ້ ຕ້ອງຕັດໄມ້ອັນນີ້ບໍ່? ໄມ້ນີ້ແຫຼະ ໄມ້ເອງ. ຍິນດີນຳ ຍິນດີນຳ ດີແລ້ວເພິ່ນຊື້ມາໃຫ້ ກໍຊິໄດ້ບັງລົມບັງແດດເນາະ. ຍາມນີ້ແຮງໜາວ ໜາວ ໂອ້ໂຕ ກາງຄືນນີ້ສຽງລົມວູໆເນາະ. ໂອ້ ລົມວູໆແລ້ວແຫຼະ ຍັງວ່າ ໂອ້ຍ ໃສ່ຜົມສອງຄົນກໍຍັງສອດ ຍັງບໍ່ຢູ່ ຍັງບໍ່ຢູ່. ໂອ້ຍ ຈິກທັງຫົວເລີຍທັງຕີນ. ແມ່ນ ຈິກຫົວໄປເຢັນທັງຕີນ ນອນຈັ່ງໃດກໍບໍ່ອີ່ມ ພິກໄປພິກມາຢູ່. ໜາວກໍໜາວຄັກໜາວແນ່ ປະມານອີກທິດໜຶ່ງກໍຊິເບິດແລ້ວແຫຼະໜາວ. ແມ່ນ ໂອ້ ເພິ່ນຊື້ຕະປູໃໝ່ພ້ອມເນາະ. ໂດຍ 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 ເອົາ ຄັກໆໆ ມື້ອື່ນເພິ່ນຊິອັນນີ້ໄປພີ່ນ້ອງ ເພິ່ນຊິແອ້ມແຫຼະ. ສະແດງວ່າຊິເອົາອອກບໍ່ແປ້ນ? ບໍ່ໄດ້ເອົາ ເອົາທັບເລີຍເນາະ ທັບເລີຍ ຢ້ານມັນຂາດຕົວນີ້ເດ້. ຢ້ານຕົວນີ້ຂາດກັບຕົວນັ້ນ. ໂດຍ ປີໜຶ່ງນີ້ມັນຢູ່ຮອດບໍ່? ມັນບໍ່ຮອດດອກ. ໂອ້ ຕົວນີ້ລຸ້ນເກົ່າບໍ່ນີ້ເນາະ? ລຸ້ນເກົ່າ ຢ້ານມອດນັ້ນແຫຼະກິນ. ໂອ້ ເຂົາວ່າລຸ້ນ ບໍ່ ຕົວນີ້ຫັ້ນ ແບບແຕ່ກີ້ນະ ແມ່ນບໍ່? ແມ່ນ ດີກວ່າເນາະ ຈະວ່າບໍ່? ມັນຊິໜາໆກວ່າ. ແມ່ນ ອັນນີ້ລຸ້ນໃໝ່ນີ້ມັນແບບຢາກໄປໄວກ່ອນ. ຖືກ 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 ໄດ້ຍິນເຂົາກໍເວົ້າຫຼາຍຄົນ ລຸ້ນໃໝ່ບໍ່ຢາກແຂງແຮງປານໃດ ບໍ່ຢາກທົນເນາະ. ແມ່ນ ກໍບໍ່ເປັນຫຍັງ ສ່ຳນີ້ກໍດີກວ່າບໍ່ມີເນາະ. ບໍ່ທົນກໍຢ່າ ປີໜຶ່ງໃຊ້ໄປຮອດປີສອງປີພຸ້ນແຫຼະ ມັນກໍບໍ່ໄດ້ອີ່ຫຍັງຫຼາຍ. ສ່ວນຫຼາຍມີແຕ່ມອດເນາະ. ມີແຕ່ມອດ. ສ່ວນຫຼາຍ ຄັນຢູ່ຮ້ານກໍຍັງມອດແລ້ວນີ້. ອັນນີ້ຍ້ອນມັນທັບກັນຫຼາຍໆຊັ້ນເນາະ ມອດບໍ່ເຖິງ. ໃຫ້ຈຶ່ງເອົາມອດ ແຊ່ໄວ້ນ້ຳນີ້ ຮູ້ຈັກແລ້ວ. ໂອ້ ແຊ່ໄວ້ນ້ຳ ມັນບໍ່ມີດອກມອດ. ແບບມັນຊິບໍ່ເປື່ອຍບໍ່? ໄມ້ ເປື່ອຍດອກ ເອົາໄວ້ປະມານສອງມື້ສາມມື້ແລ້ວກໍຂຶ້ນ. ໂອ້ ຕາກແຫ້ງໄວ້ເນາະ ແບບນີ້ເນາະ. ແຕ່ວ່າແຖວນີ້ກໍບໍ່ມີສະ ສະພໍ່ແອັດບໍ່? ມີຢູ່ດອກ. ໄປຢືມເພິ່ນແຊ່. ຢືມເພິ່ນໃສ່. ເປັນຫຍັງດອກ ໃສ່ໂລດ. ຢ່າງໜ້ອຍກໍດີກວ່າບໍ່ໄດ້ໃສ່ ມັນໜາວເລີຍ. ປ້າເອື້ອຍເພິ່ນເຮັດສວນຄັກອີ່ຫຼີ. ອັນ ອ້າຍກັບເອື້ອຍກໍນອນນຳກັນເນາະ ບັດນີ້ເນາະ. ນອນນຳກັນ ຂ້ອຍຢູ່ຕຽງ. ໂອ້ ເຈົ້າ ກໍໄດ້ຍິນເຂົາວ່າເດ້ ຄັນເຮົາ ອ້າຍເອື້ອຍນ້ອງນອນນຳກັນ ແບບວ່າຜູ້ໜຶ່ງໄດ້ຜົວແລ້ວ ຜິດຜີນີ້ເນາະ. ໂອ້ ບໍ່ໄດ້ດອກ. ມັນ ເພາະວ່າເຫັນຢູ່ບ້ານຜັກກ້ວຍນະ. ຜູ້ໜຶ່ງກໍຂຶ້ນບໍ່ໄດ້ ຍອມຮັບວ່າອ້າຍເພິ່ນກໍບໍ່ໃຫ້ຂຶ້ນ ເພາະວ່າຂຶ້ນແລ້ວຜິດຜີ ເຂົາວ່ານະ. ກໍແມ່ນຄວາມເນາະ. ຄວາມຫັ້ນແຫຼະ. ເຮົາບໍ່ຄືນະ. ເພາະວ່າເຮົາຖືຮີດຖືຄອງແນວນີ້ເນາະ. ບໍ່ໄດ້ ເຮົາເຮັດຊັ້ນນະ. ແຕ່ເຮົາກໍຈຳເປັນແມ່ນບໍ່? ເຮົາບໍ່ມີໝ່ອງຢູ່ເນາະ. ເຮົາບໍ່ມີໝ່ອງຢູ່. ເຮົາມີໝ່ອງຢູ່ເຮືອນກວ້າງ. ອັນນີ້ ໂອ້ຍ ບໍ່ມີເຮືອນກໍຈະລົມພວກຕັດໄປ. ແມ່ນຢູ່. ເຂົາກໍລົມມື້ນີ້ມັນແລ້ວແຫຼະ. ວ່າຄັນລົມນີ້ກໍວ່າ ແຕ່ວ່າຄັນເຮັດກໍແຖວນີ້ກໍເປັນດິນຂອງເຈົ້າເບິດຫວາ? ດິນປູ ດິນພອຍ ດິນຫຍ້າ. ໂອ້ ປູກກໍໄດ້ຢູ່ເນາະ. ປູກກໍໄດ້ຢູ່ເນາະ. ອັນນີ້ມັນເກົ້າເສົາ 12 15 ເສົາເດ້ນີ້. ເສົາມັນບໍ່ກວ້າງ. ບໍ່ກວ້າງ ມັນລາຍຍາວຊື່ໆເນາະ. ມັນຍາວຊື່. ອໍ ເປັນຈັ່ງໃດປີນີ້ໄດ້ເຂົ້າຫຼາຍບໍ່? ໂອ້ ມັນບໍ່ໄດ້ເຂົ້າເດ້. ປ້າ ເຂົ້າຈັກມັນເປັນແນວໃດບໍ່ເຮັດ. ໂອ້ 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 ຕາຍ ແບບໃສ່ປຸ໋ຍກໍຄືເກົ່າ. ຄືເກົ່າ. ໂອ້ ໃສ່ປະມານ ໂອ້ ສ່ຳກັບຂ້ອຍແຫຼະ ຫ້າຫົກສອບ. ເຈົ້າເດ້ ຫ້າຫົກສອບຄືກັນ. ຫ້າຫົກສອບ ໂອ້ຍ ບໍ່ໄຫວດອກປີນີ້. ບໍ່ໄຫວດອກ. ສ່ຳບໍ່ໄດ້ເຮັດນາແລ້ວ. ແມ່ນຢູ່ ຫ້າຫົກສອບ ມັນຊິກິນຮອດປີຫວາ ສີ່ຫ້າຄົນ ອ້າຍແຮງຫຼາຍຄົນ. ເອົາ ບໍ່ເປັນຫຍັງ ສູ້ກັນໄປ. ອົດເອົາ. ອົດເອົາ ແຕ່ມີນາແຕ່ເຮັດເຂົ້າບໍ່ງາມໄປພີ່ນ້ອງ. ປີນີ້ເຂົາກໍວ່າຈັ່ງຊັ້ນເບິດສູ່ຄົນ ເຂົ້າບໍ່ຢາກງາມປານໃດເນາະ. ເປັນບົວເປັນແມງນະ. ແຕ່ວ່າມື້ນີ້ກໍຊິຊ່ຳນີ້ແຫຼະ ພີ່ນ້ອງ ມາຢ້ຽມຢາມຖາມຂ່າວອ້າຍເພິ່ນ ບໍ່ໄດ້ໄປຫາເອື້ອຍເພິ່ນຊ້ຳນະ ເອື້ອຍເພິ່ນກໍເຂົ້າສວນມື້ນີ້. ເອົາ ຂອບຂອບໃຈອ້າຍ ໂດຍ ຂອບຂອບໃຈ. ອັນນີ້ຊື່ຫຍັງນີ້? ແດງ. ແດງ. ໂອ້ ນ້ອງເຈົ້ານີ້ ນ້ອງຕໍ່ຈາກເຈົ້າເລີຍບໍ່? ໂອ້ ແດງ ຕໍ່ຈາກນ້ອງລອຍບໍ່? ອໍ ນຶກວ່າຕໍ່ຈາກເອື້ອຍແດງ ອັນນີ້ກໍແດງ. ເອົາ ຂອບຂອບໃຈຫຼາຍໆ ໃຫ້ພີ່ນ້ອງເບິດສູ່ຜູ້ສູ່ຄົນທີ່ຮັບຊົມຕິດຕາມ. ມື້ນີ້ມາຢ້ຽມຢາມຖາມຂ່າວ ບໍ່ໄດ້ເອົາຫຍັງມາຕ້ອນເພິ່ນຊ້ຳ ພີ່ນ້ອງ ກໍເລີຍຊິໄປຫາເອື້ອຍແດງຕໍ່ເນາະ ບໍ່ຮູ້ວ່າຄືຊິຢູ່ເຮືອນດອກເນາະ. ເອົາ ສ່ຳນີ້ກ່ອນ ຂອບຂອບໃຈ.